າມອັນນ້ອງຖາມວ່າ ເປັນຫຍັງຈຶ່ງອອກມາບໍ່ໄດ້? ລາວວ່າ ອອກໄດ້ແນວໃດ ມີຂອນໄມ້ໃຫຍ່ອັດປະຕູ ລາວວ່າແບບນີ້. ອອກມາໄດ້ຈັ່ງໃດ ມີຄົນອັດປະຕູໄວ້ຢູ່. ເປັນແຟນກັນແຫຼະ. ໂດຍ. ດ່ວນຕອນນີ້ມີຂ່າວຄາວລ່າສຸດກ່ຽວຂ້ອງກັບສອງຄົນທີ່ຍັງຕິດຖ້ຳຢູ່ທີ່ເມືອງລ່ອງແຈ້ງ. ນ້ອງພອນອອກມາເຄື່ອນໄຫວໃໝ່ໆສົດໆ. ສະຫວັດດີ ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນອີກຄລິບໜຶ່ງແລ້ວທ່ານຜູ້ຊົມ. ເປັນເລື່ອງລາວຂໍ້ມູນຂ່າວສານ ອັບເດດລ່າສຸດກ່ຽວຂ້ອງກັບການເຄື່ອນໄຫວສອງຄອບຄົວທີ່ຜົວໄປຕິດຖ້ຳເນາະ. ລ່າສຸດກໍຄືເອື້ອຍໃພ້ ຫຼືວ່າພີ່ສະໃພ້ຂອງຕຸນເອ ໄດ້ອອກມາເຄື່ອນໄຫວຕອນທີ່ໂທຫາທາງຢູທູບເບີທີ່ໄປຊ່ວຍເຫຼືອເພິ່ນເນາະ. ເຂົາເຈົ້າໄດ້ໂທຖາມກັນເລື່ອງເຮືອນເລື່ອງຊານ ມື້ໃດຈະຂຶ້ນເຮືອນຂຶ້ນຊານ. ເຮົາກໍຈັບເນື້ອໃນໃຈຄວາມໄດ້ວ່າ ສ້າງຫ້ອງນ້ຳກັບຫ້ອງຄົວໃຫ້ມັນແລ້ວສາກ່ອນ ແລ້ວຖ້າຜູ້ທີ່ໃຈບຸນ ເຊິ່ງເປັນ FC ແຟນຄລັບ ເຊິ່ງເປັນຢູທູບເບີຫັ້ນ ວ່າງແລະກໍຂຶ້ນເມືອ ນ້ອງຈຶ່ງຈະເຮັດພິທີຂຶ້ນບ້ານໃໝ່. ແລ້ວສິ່ງທີ່ຫຼາຍຄົນສົງໄສ ທ່ານຜູ້ຊົມ ກ່ຽວຂ້ອງກັບສອງຄົນນັ້ນທີ່ຍັງຕິດຖ້ຳຢູ່ ຂົນຫົວລຸກເລີຍທຸກຄົນ. ຫຼັງຈາກນ້ອງພອນເວົ້າແບບນີ້ນະ ຂົນຫົວລຸກແບບໃດວ່າຕິ? ນ້ອງພອນຝັນເຫັນຜົວຕົນເອງພະຍາຍາມອອກຈາກຖ້ຳ. ຝັນເຫັນຜົວມາຫາ ບອກວ່າຢາກອອກຈາກຖ້ຳ. ຢູ່ໃນຄວາມຝັນນັ້ນ ນ້ອງພອນກໍບອກຜົວໄປວ່າ ຢາກອອກກໍອອກມາຕິ ບໍ່ມີຜູ້ໃດຫ້າມນະ ອອກມາເລີຍ ເປັນຫຍັງເຈົ້າຄືບໍ່ອອກມາ? ແຕ່ຜົວຢຸດສະງັກໄປໜ້ອຍໜຶ່ງ ແລ້ວກໍຕອບຄຳນີ້ອອກມາ. ອຸ້ຍ ເຮີ້ຍ ຂົນໜາວລຸກ ທ່ານຜູ້ຊົມ ຂົນໜາວລຸກ ສຽງຂ້ອຍປ່ຽນເລີຍ. ຜົວເພິ່ນບອກວ່ານະ ສຸດແຕ່ຂ້ອຍພະຍາຍາມຊິອອກມາແລ້ວ ມີຄົນປິດປາກຖ້ຳ ມີຄົນກີດຂວາງກັ້ນ ປິດປະຕູຖ້ຳເອົາໄວ້. ຫຼືວ່າຝົນຕົກຊ່ວງໄລຍະຫຼັງໆນີ້ ດິນຖະຫຼົ່ມປິດຮູ ຮູລະຫວ່າງໂຖ 5 ຫາໂຖ 6 ແລ້ວບໍ ຫຼືວ່າໂຖ 4 ຫາໂຖ 5 ນີ້ ປັດຈຸບັນນີ້ ໜ້າຈະຖືກປິດແລ້ວບໍທຸກຄົນເອີຍ? ເພາະວ່າລະຫວ່າງໂຖ 4 ໂຖ 4 ເປັນສູນບັນຊາການໃນຖ້ຳ ໂຖ 4 ນັ້ນຊິເຂົ້າໄປຫາໂຖ 5 ບ່ອນເຈີຫ້າຄົນ ຕ້ອງໄດ້ລົງໃຕ້ດິນເຂົ້າໄປເດ້. ອັນນີ້ໂຖ 4 ຢູ່ລະດັບນີ້ ມັນຕ້ອງໄດ້ມຸດໃຕ້ດິນເຂົ້າໄປ. ຂ້ອຍຄິດວ່ານີ້ ໝ່ອງນີ້ເປັນໝ່ອງແຄບທີ່ສຸດ. ປັດຈຸບັນນີ້ ນ້ຳໜ້າຈະຊຸໝາກຫີນລົງໄປປິດແລ້ວແຫຼະ. ໃນຄວາມຝັນຫັ້ນນະ ເພິ່ນປັດຈຸບັນນີ້ໜ້າຈະກາຍເປັນວິນຍານລ່ອງລອຍແລ້ວແຫຼະ. ໃນຄວາມຝັນຫັ້ນເພິ່ນຢາກລອຍລ່ອງອອກມານະ ແຕ່ເພິ່ນອອກມາບໍ່ໄດ້. ຕອນມີຊີວິດເປັນຄົນໂລ້ນໆກໍອອກມາບໍ່ໄດ້. ບໍ່ວ່າຕິເສຍຊີວິດໄປແລ້ວ ວິນຍານກໍຍັງບໍ່ສາມາດອອກມາບໍ່ໄດ້. ນັ້ນໝາຍຄວາມວ່າຈັ່ງໃດ? ນັ້ນໝາຍຄວາມວ່າຖືກກັກຂັງເອົາໄວ້ໃນຫັ້ນ. ຖ້າອີງຕາມຄວາມເຊື່ອໃດ ອີງຕາມຄວາມເຊື່ອສາສະໜາຜີ ນັ້ນໝາຍຄວາມວ່າມີສິ່ງໃດສິ່ງໜຶ່ງກັກຂັງວິນຍານຂອງສອງຄົນນີ້ເອົາໄວ້. ທຸກຄົນ ໂອ້ຍ ເປັນຫ່ວງເດ້ ແຕ່ວ່າເຮົາກໍເຮັດຫຍັງບໍ່ໄດ້. ອັນນີ້ລ່າສຸດເລີຍ ຕອນຄວາມຝັນຫັ້ນ ນ້ອງພອນຄົນຕື່ນຂຶ້ນມາ ຄົນຈະນອນຮ້ອງໄຫ້ຢູ່ໃນເຮືອນນັ້ນແຫຼະ ຕອນເດິກໆດື່ນໆນະ ຄົງຈະນອນຮ້ອງໄຫ້ນີ້ແຫຼະ. ຊ່ວງນີ້ກະ ຄັນກໍລະນີວ່າໂທຫາຜູ້ນັ້ນໂທຫາຜູ້ນີ້ ນ້ອງອາດຈະບໍ່ເຫັນນ້ອງຮ້ອງໄຫ້ ເພາະວ່າໄດ້ເຫັນສີໜ້າ ເຫັນຮອຍຍິ້ມຂອງຄົນອື່ນ ຜູ້ທີ່ຢືນຄຽງຂ້າງ. ແຕ່ຂ້ອຍເຊື່ອວ່າ ຖ້າມື້ໃດທີ່ນ້ອງຢູ່ກັບຜົວຄົນດຽວ ນ້ອງຢູ່ກັບລູກຄົນດຽວນະ ຄິດຮອດຍາມໃດ ນ້ອງນ້ຳຕາແຕກ ນ້ອງນ້ຳຕາໄຫຼ 100%. ສຳລັບຂ້ອຍຄິດວ່າແນວນັ້ນນະທ່ານຜູ້ຊົມ. ລາຍລະອຽດເນາະ ຢາກໃຫ້ທຸກຄົນໄປຊົມຄລິບນີ້ ວິນາທີນ້ອງພອນເວົ້າອອກມາ. ຂໍອະນຸຍາດເຈົ້າຂອງຄລິບເດີ ກໍຄືບ່າວຍາວ ເຊິ່ງເປັນຢູທູບເບີສາຍບຸນ ໄປຊ່ວຍເຫຼືອນ້ອງພອນ ຈົນເຮັດໃຫ້ມີເຮືອນມີຊານເນາະ. ໃຫ້ທຸກຄົນໄປຊົມຄລິບນີ້ແລ້ວ ຈັ່ງມາພໍ້ກັນໃນຊ່ວງຕໍ່ໄປ. ເອົາ ຄັບ ຄືອ້າຍເວົ້ານະ ມີແຕ່ການເວລາເທົ່ານັ້ນທີ່ເພິ່ນເມື່ອຍເວົ້າເມື່ອຍຫຍັງແລ້ວ ເພິ່ນກໍໄປເອງ ເພາະວ່າເຮົາບໍ່ໄດ້ໄປລັກໄປເລັມຂະໂມຍຂອງຜູ້ໃດ ເຮົາບໍ່ໄດ້ໄປເອົາຂອງຜູ້ໃດມາຫັ້ນນະ ເງິນກໍເພິ່ນໃຫ້ເຮົາມາເອງເນາະ ຫັ້ນນະ. ມັນກະເຫິງໄປດົນໄປ ມັນກະຈືດ ມັນກະຈາງໄປ ຄືອ້າຍເວົ້າຫັ້ນແຫຼະເນາະ ບໍ່ຍາກຕົວນະ ບໍ່ຕ້ອງຄິດຫຼາຍ ຄືອ້າຍເວົ້າຫັ້ນແຫຼະ. ເປັນນ້ອງ. ທາງນ້ອງເພິ່ນກໍຖືວ່າໂອເຄແລ້ວບັດນີ້ພີ່ນ້ອງເອີຍ. ພວກເຟສພວກຫຍັງກໍບໍ່ໄດ້ເປັນຫຍັງເນາະ ຖືວ່າກັບມາເບິດແລ້ວ. ເປັນແນວໃດ ກັບມາເບິດແລ້ວ ເພາະວ່າປ່ຽນ. ເປັນແນວໃດ ໄດ້ຝັນເຫັນນ້ອງເຫັນຜົວຢູ່ບໍ່ເຈົ້າກະ? ຮະ? ເຈົ້າກະຝັນເຫັນຜົວເຫັນຫຍັງຢູ່ບໍ່? ເມື່ອຄືນຝັນເຫັນຢູ່. ຝັນວ່າຈັ່ງໃດ? ກໍຝັນລາວກໍມາແຫຼະ ລາວມາແບບ ຂ້ອຍຖາມ ອັນນ້ອງຖາມວ່າ ເປັນຫຍັງຈຶ່ງອອກມາບໍ່ໄດ້? ລາວວ່າ ອອກໄດ້ແນວໃດ ມີຂອນໄມ້ໃຫຍ່ອັດປະຕູ ລາວວ່າແບບນີ້. ອອກມາໄດ້ຈັ່ງໃດ ມີຄົນອັດປະຕູໄວ້ຢູ່. ເປັນແຟນກັນແຫຼະ. ໂດຍ. ເພິ່ນປຽກບໍ່ ຄວາມຝັນເຈົ້າເຫັນນະ? ແມ່ນ ເພິ່ນຍັງປຽກຢູ່. ກໍເຫັນໄດ້ແຕ່ໃນຄວາມຝັນເນາະ ພອນ. ແມ່ນ. ເຫັນໄດ້ແຕ່ໃນຄວາມຝັນແຫຼະ ພີ່ນ້ອງເອີຍເນາະ. ຈັ່ງໃດ ບຸນເພິ່ນບຸນໂຕ ພີ່ນ້ອງເອີຍເນາະ. ບໍ່ມີຫຍັງດອກ ອ້າຍໂທໄປຖາມຂ່າວຖາມຄາວຫັ້ນແຫຼະ ເພາະວ່າມີທັງ FC ແຫຼະ ເພິ່ນຖາມອ້າຍມາກໍຫຼາຍນະ ເພິ່ນວ່າໂທຫານ້ອງພອນຢູ່ບໍ່ ໂທຖາມຂ່າວນ້ອງພອນໃຫ້ເອື້ອຍຟັງແດ່ ແມ່ຟັງແດ່ ຢາກຮູ້ວ່າເຮືອນຊານຫ້ອງນ້ຳເຈົ້າໄປຮອດໃສແລ້ວນະ. ກໍມີຫຼາຍທ່ານຢູ່ທີ່ຢາກຮູ້. ເຫັນບໍ່ FC ແຟນຄລັບ ແຟນໆທັງຫຼາຍ ພວກເຈົ້າໄດ້ຟັງແລ້ວບໍ່? ຟັງແລ້ວກໍເປັນຕາໜ້າສົງສານ. ບ່າວຍາວກະໜ້າເສົ້າໜ້າອອຍເຂົ້າໄປທັນທີທັນໃດເລີຍທຸກຄົນເອີຍ. ປັດຈຸບັນນີ້ນ້ອງບໍ່ມີສິ່ງໃດທີ່ຈະມາຍຶດໜ່ຽວຈິດໃຈ ກໍຕ້ອງອາໄສເອື້ອຍໆອ້າຍໆ ຜູ້ທີ່ເປັນຢູທູບເບີສາຍບຸນ ບໍ່ວ່າຈະເປັນບ່າວຕຽງທອງ ບໍ່ວ່າຈະເປັນບ່າວຍາວເຫຼົ່ານີ້ເປັນຕົ້ນ ເປັນທີ່ເພິ່ງທາງດ້ານຈິດໃຈໃຫ້ກັບນ້ອງພອນເປັນຢ່າງດີເລີຍແຫຼະ. ເກີດບັນຫາອີ່ຫຍັງ ບໍ່ວ່ານ້ອງຈະຄິດອີ່ຫຍັງ ບໍ່ວ່າຈະມີຜົນກະທົບປະເດັນດຣາມາອີ່ຫຍັງ ນ້ອງພອນຈະໂທປຶກສາຫາລື ຈຶ່ງໄດ້ກຳລັງຈິດກຳລັງໃຈຈາກບ່າວຍາວ ແລະ ບ່າວຕຽງທອງ ກໍຖືວ່າເປັນຜູ້ໜຶ່ງທີ່ມີບຸນຄຸນທີ່ໃຫຍ່ຫຼວງ ສ້າງຄວາມດີຕໍ່ໄປ. ສະໄໝກ່ອນຂ້ອຍກໍບໍ່ໄດ້ເຮັດຢູທູບເບີດອກ ເຫັນເຂົາເຈົ້າຕຽງທອງ ເຫັນເຂົາເຈົ້າເຮັດແນວນີ້ ໂອ້ຍ ຂ້ອຍກໍຊື່ນຊົມ ຊົມຜົນງານເຂົາເຈົ້າເຮັດຄວາມດີມາຕະຫຼອດເນາະ. ຍັງມີເນາະ ຄົນດີໆແບບນີ້ຢູ່ບ້ານເຮົາຢູ່ ທ່ານຜູ້ຊົມເອີຍ. ມີສິ່ງດີແລ້ວກໍມີສິ່ງບໍ່ດີຢູ່ໃນສັງຄົມ ປະເທດໃດປະເທດໜຶ່ງ ລາວເຮົາກໍຄືກັນເນາະ. ທຳຄວາມດີຕໍ່ໄປ ຈົ່ງຈະເລີນຈະເລີນ ແລ້ວກໍພາກັນຢືນຄຽງຂ້າງກັບນ້ອງພອນຕະຫຼອດເດີ. ຂໍເປັນກຳລັງໃຈໃຫ້ນ້ອງພອນເຊັ່ນດຽວກັນ ກໍຫວັງວ່າອີກບໍ່ດົນບໍ່ນານ ວິດລະດູຝົນໄປ ຜົວເຈົ້າຈະໄດ້ອອກມາ 100% ຂ້ອຍເຊື່ອວ່າແນວນັ້ນ. ເພາະວ່ານ້ອງຜົວເຈົ້າຢ່າງຕຸນເອກຳລັງໄປຝຶກຝົນຫຼໍ່ຫຼອມເປັນກູ້ໄພ ເພື່ອຈະມານຳເອົາຮ່າງອ້າຍຂອງເພິ່ນກັບຄືນອອກມາໃຫ້ໄດ້. ເພິ່ນຄິດວ່າແນວນັ້ນນະ ທ່ານຜູ້ຊົມເນາະ. ເອົ້າ ສຳລັບຄລິບນີ້ກໍຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນເດີທຸກຄົນ. ຝາກກົດໄລ ຝາກກົດແຊ ຝາກກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ຂໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນທຸກຄົນເອີຍ. ສະບາຍດີ.